ສະບາຍດີ, ມື້ນີ້ຈະມາແນະນຳວິທີແກ້ໄຂຄີບອດບໍ່ເຮັດວຽກ ຫຼືວ່າບໍ່ທຳງານເນາະ, ເຊັ່ນວ່າຢູ່ໃນຕົວຄີບອດເຮົາຈະກົດຫຍັງບໍ່ໄດ້ເລີຍ. ຊຶ່ງຈະມີວິທີແກ້ໄຂດັ່ງນີ້. ກ່ອນອື່ນເຮົາເຂົ້າໄປທີ່ປຸ່ມ Windows ຄລິກ ແລ້ວເຂົ້າໄປຕົວ Setting ຫຼືວ່າຕັ້ງຄ່ານີ້ເນາະ. ຫຼັງຈາກນັ້ນເຂົ້າໄປຕົວ S of SS ແລ້ວເຮົາຈະເຫັນຄຳວ່າ Keyboard ຄລິກໃສ່ຕົວ Keyboard ເລື່ອນເມົາສ໌ລົງມາ ມັນຈະມີຄຳວ່າ Filter Keys ມັນຈະ Turn Off ເນາະ ແລ້ວເຮົາກໍ Turn On ໃຫ້. ສ່ວນຢູ່ໃນນີ້ເຮົາຈະປິດຕົວ Display ກັບຕົວ Beeps ປິດໜ້ານີ້ລົງໄປເນາະ. ຫຼັງຈາກນັ້ນຄລິກຂວາທີ່ປຸ່ມ Windows ແລ້ວເຂົ້າໄປຕົວ Device Manager ແລ້ວເຮົາເຂົ້າໄປຕົວ Keyboard ແລ້ວຄລິກຂວາໃສ່ຕົວ Standard ແລ້ວອັບເດດເນາະ. ຫຼັງຈາກນັ້ນເຮົາເຂົ້າໄປຕົວ Browse My Computer ແລ້ວກະເຂົ້າໄປຕົວ Let me pick from a list ມັນຈະມີໃຫ້ເຮົາເລືອກສອງຕົວຄີບອດນີ້ເນາະ, ເຮົາຈະເລືອກຕົວ Standard PS2 Keyboard ແລ້ວກໍ Next ເຂົ້າໄປ ແລ້ວກໍປິດຕົວນີ້. ມັນຈະສະແດງໜ້າຕ່າງວ່າໃຫ້ເຮົາຕ້ອງການ Restart ຄອມພິວເຕີບໍ່? ເຮົາຕ້ອງໄດ້ Restart ເນາະ, ກົດ Yes ເຂົ້າໄປເລີຍ. ຫຼັງຈາກທີ່ເຮົາ Restart ຄອມພິວເຕີຂຶ້ນມາແລ້ວເນາະ, ເຮົາເຂົ້າໄປເທສໄດ້ເລີຍ. ຄລິກທີ່ Notepad ນີ້ ມັນຈະກົດໄດ້ເປັນປົກກະຕິແລ້ວເນາະ, ປຸ່ມໂຕ ປຸ່ມຄີບອດນີ້ ບໍ່ວ່າຕົວເລກ ຫຼື ຕົວໜັງສືເນາະ ມັນຈະພິມໄດ້ເປັນປົກກະຕິລະ. ສຸດທ້າຍນີ້ກໍຂໍຂອບໃຈທີ່ຮັບຊົມຄລິບວິດີໂອ.